ສະບາຍດີທຸກຄົນ, ຕອນນີ້ກໍມາເຖິງ 2 ເດືອນເຕັມໆເນາະ ທີ່ເຮົາມາເຮັດວຽກຢູ່ທີ່ອິນຊີຫຍັງເກາະ ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກອິນຊີທຸກຄົນ. ແລະນີ້ກໍເປັນໃບປະເມີນງານຂອງເຮົາ ແລ້ວກໍເຮົາຕ້ອງໄດ້ມາປະເມີນຕົວເອງເນາະ. ອັນແລກນີ້ເຮົາຊິປະເມີນນີ້ແມ່ນ ຫົວຂໍ້ແມ່ນຄວາມສາມັກຄີ ແລະ ກິດຈະກຳ. ເຮົານີ້ເປັນອິນໂທຣເວີດ ເຮົານີ້ໃສ່ 2% ເພາະວ່າມັນເຕັມ 5% ນີ້ ເຫັນໄໝລະ? ເຮົາໃສ່ 2% ນີ້. ຕໍ່ມາແມ່ນມະນຸດສຳພັນ, ມະນຸດສຳພັນເຮົາບໍ່ຄ່ອຍຫຼິ້ນນຳໃຜເຮົານະ, ເຮົາໃສ່ 2% ຄືກັນ ໂຕນີ້ນະ. ຕໍ່ມານີ້ແມ່ນບຸກຄະລິກກະພາບ, ບຸກຄະລິກກະພາບເຮົາກະ ໂອ້ ກະທຳມະດາເຮົາ ພໍປະມານ ເຮົາກະໃສ່ 2% ພໍ. ຕໍ່ມາແມ່ນການປະສານງານ, ເຮົາລົມບໍ່ຄ່ອຍເຂົ້າເລື່ອງທຸກຄົນ, ເຮົາໃສ່ 1 ພໍອັນນີ້ນະ. ເຮົາຄົນໄຊຍະເດ້ ເຮົາເວົ້າບໍ່ເຂົ້າໃຈປານໃດ. ເອົາ ຕິດຕົວະຊິດອກ ໃສ່ເຕັມ 5 ພຸ້ນນີ້. ທຸກຄົນເບິ່ງແລ້ວ ທຸກຄົນໄປປະເມີນຕົວເອງດີໆເດີ. ກໍຄືຂ້ອຍນີ້ບໍ່ໄດ້ວຽກແນ່ນອນ. ຕໍ່ມາແມ່ນການປະຕິບັດເວລາ. ຄືຂ້ອຍນີ້ມາຊ້າແຕ່ເທື່ອດຽວເດ້, ເທື່ອດຽວແມ່ນນ້ຳຖ້ວມມື້ນັ້ນນະ, ເອົາລົດມາບໍ່ໄດ້ ກໍເລີຍມາຊ້າເທື່ອໜຶ່ງ. ຄືວ່າຄິດວ່າໜ້າຈະດີຢູ່ ໃຫ້ 4 ຊະ ລົບ 1 ບໍ່ໄດ້ ຕ້ອງໃຫ້ເຕັມ 5 ເລີຍ. ຂ້ອຍວ່າ 4 ຫັ້ນແຫຼະດີແລ້ວ. ນີ້ ຂ້ອຍເວົ້າແທ້ເລີຍ ຄັນຂ້ອຍບໍ່ຜ່ານວຽກນີ້ ບໍ່ແປກຂ້ອຍວ່າ. ເອົາສ່ຳນີ້ເດີທຸກຄົນ.